ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນຄັນທຸງໄຊສູງສຸດໃນພະພຸດທະສາສະໜາ. ຈະເລີນພອນຄະນະສັດທາອອກຕົນຍາດໂຍມ. ນະລຳດັບຕໍ່ໄປນີ້ ອາດຕະມາຈະໄດ້ມາຊີ້ແຈງສະແດງໄຂບັນລະຍາຍທຳມະໃນຫົວຂໍ້ທຳທີ່ຊື່ວ່າ ຄວາມສຳຄັນຂອງພະສົງ ຜູ້ສືບທອດພະທຳຄຳສອນ ແລະ ຜູ້ນຳທາງຈິດວິນຍານ. ເຊິ່ງວ່າຈະເປັນແນວໃດ ຂໍທ່ານຈົ່ງຕັ້ງໃຈສະດັບຮັບຟັງເປັນລຳດັບສືບຕໍ່ໄປ. ພະພຸດທະສາສະໜາໄດ້ດຳລົງຢູ່ ແລະ ໄດ້ສືບທອດມາຍາວນານຫຼາຍກວ່າ 2500 ປີ. ສ່ວນໜຶ່ງທີ່ສຳຄັນກໍຍ້ອນວ່າການມີຢູ່ຂອງພະສົງ. ພະສົງບໍ່ພຽງແຕ່ເປັນຜູ້ຮັກສາພະທຳຄຳສອນຂອງພະພຸດທະເຈົ້າ, ແຕ່ຍັງເປັນຜູ້ນຳທາງຈິດວິນຍານ, ເປັນແບບຢ່າງຂອງການປະຕິບັດທຳ ແລະ ເປັນຜູ້ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ. ດຳເນີນເລື່ອງພະສົງມີບົດບາດສຳຄັນຫຼາຍປະການໃນພະພຸດທະສາສະໜາ, ເປັນຜູ້ສືບທອດພະທຳຄຳສອນ. ພະສົງເປັນຜູ້ຮັກສາ ແລະ ຖ່າຍທອດພະທຳຄຳສອນຂອງພະພຸດທະເຈົ້າ. ພວກເພິ່ນໄດ້ສຶກສາ, ປະຕິບັດ ແລະ ສອນພະທຳຄຳສອນໃຫ້ແກ່ຊາວພຸດ. ພະສົງຍັງເປັນຜູ້ຕີຄວາມ ແລະ ອະທິບາຍພະທຳຄຳສອນເພື່ອໃຫ້ຊາວພຸດເຂົ້າໃຈໄດ້ງ່າຍຂຶ້ນ, ເປັນແບບຢ່າງຂອງການປະຕິບັດທຳ. ພະສົງເປັນຜູ້ທີ່ອຸທິດຊີວິດໃຫ້ກັບການປະຕິບັດທຳ. ພວກເພິ່ນໄດ້ປະຕິບັດຕາມສິນ, ສະມາທິ ແລະ ປັນຍາ ເພື່ອເປັນແບບຢ່າງໃຫ້ແກ່ຊາວພຸດ. ການດຳລົງຊີວິດຂອງພະສົງທີ່ລຽບງ່າຍ ແລະ ສະຫງົບ ແລະ ມີຄວາມເມດຕາ ເປັນແຮງບັນດານໃຈໃຫ້ແກ່ຊາວພຸດ, ເປັນຜູ້ນຳທາງຈິດວິນຍານ. ພະສົງເປັນຜູ້ນຳທາງຈິດວິນຍານໃຫ້ແກ່ຊາວພຸດ. ພວກເພິ່ນໃຫ້ຄຳແນະນຳ, ສັ່ງສອນ ແລະ ເປັນທີ່ປຶກສາໃຫ້ແກ່ຊາວພຸດ. ພະສົງຊ່ວຍໃຫ້ຊາວພຸດເຂົ້າໃຈຫຼັກທຳຄຳສອນ ແລະ ສາມາດນຳໄປປະຕິບັດເພື່ອແກ້ໄຂບັນຫາ ແລະ ພັດທະນາຕົນເອງ. ເປັນຜູ້ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ. ພະສົງມີບົດບາດສຳຄັນໃນການສ້າງບົດບາດ ໃນການສ້າງຄວາມແຂງໃຫ້ແກ່ຊຸມຊົນ. ພວກເພິ່ນເປັນສ່ວນລວມຈິດໃຈຂອງຊຸມຊົນ ແລະ ເປັນຜູ້ສ້າງຄວາມສາມັກຄີລະຫວ່າງຄົນໃນຊຸມຊົນ. ພະສົງຊ່ວຍເຫຼືອສັງຄົມໃນດ້ານຕ່າງໆ ເຊັ່ນວ່າ ການສຶກສາ, ການພັດທະນາ ແລະ ການຊ່ວຍເຫຼືອຜູ້ດ້ອຍໂອກາດ. ສະຫຼຸບແລ້ວ, ພະສົງມີຄວາມສຳຄັນຢ່າງຍິ່ງຕໍ່ການດຳລົງຢູ່ ແລະ ການສືບທອດພະພຸດທະສາສະໜາ. ພວກເພິ່ນເປັນຜູ້ທີ່ອຸທິດຊີວິດໃຫ້ກັບການປະຕິບັດທຳ ແລະ ເປັນແບບຢ່າງໃຫ້ກັບຊາວພຸດໃນການດຳເນີນຊີວິດ. ການມີພະສົງທີ່ດີ ແລະ ມີຄຸນນະພາບ, ມີຄຸນນະທຳເປັນສິ່ງສຳຄັນສຳລັບການພັດທະນາ ສຳລັບພະພຸດທະສາສະໜາ ແລະ ສັງຄົມ. ເຊິ່ງນີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ຄວາມສຳຄັນຂອງພະສົງ ຜູ້ສືບທອດພະທຳຄຳສອນ ແລະ ຜູ້ນຳທາງຈິດວິນຍານ. ເຊິ່ງມາຮອດນີ້ກໍເຫັນວ່າສົມຄວນແກ່ເວລາແລ້ວ, ກໍຈະໄດ້ຍຸຕິແຕ່ພຽງເທົ່ານີ້. ຂໍຂອບໃຈ.